ວັນທີ 19 ມີນາ 2026 ນີ້, ຫ້ອງການ ປກສ ແຂວງຫົວພັນ ສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳປີ 2025 ແລະ ທິດທາງແຜນການປີ 2026 ຂຶ້ນຢູ່ທີ່ສະໂມສອນກອງບັນຊາການ ປກສ ແຂວງຫົວພັນ ໂດຍການເປັນປະທານຂອງທ່ານ ພັນໂທ ໂພໄຊ ພອນອະລຸນສີ ຫົວໜ້າຫ້ອງການ ປກສ ແຂວງຫົວພັນ, ໃຫ້ກຽດເຂົ້າຮ່ວມຂອງທ່ານ ພັນເອກ ຄຳເລັກ ຈັນສຸລິ ຮອງກອງບັນຊາການ ປກສ ແຂວງຫົວພັນ, ມີຫົວໜ້າຫ້ອງ, ຮອງຫ້ອງ, ອ້ອມຂ້າງກອງບັນຊາການ ປກສ ເມືອງຊຳເໜືອ ຕະຫຼອດຮອດນາຍ ແລະ ພົນຕຳຫຼວດຫ້ອງການເຂົ້າຮ່ວມ. ພັນຕີ ນາງ ຈິງມະນີພອນ ສອນທະວີໄຊ ຮອງຫ້ອງການ ໄດ້ຂຶ້ນຜ່ານຮ່າງບົດສະຫຼຸບປະຈຳປີ 2025 ແລະ ທິດທາງແຜນການປີ 2026. ໃນໜຶ່ງປີຜ່ານມາ, ຫ້ອງການກອງບັນຊາການ ປກສ ແຂວງຫົວພັນ ເປັນເສນາທິການໃຫ້ແກ່ຄະນະພັກ, ຄະນະກອງ, ເຮັດໜ້າທີ່ການເມືອງທີ່ໜັກໜ່ວງ ແລະ ສຳຄັນ, ເຊິ່ງລົງເລິກຄົ້ນຄວ້າ, ກຳແໜ້ນ, ກັ່ນຕອງ, ໄຈ້ແຍກ, ວິໄຈສະພາບການວຽກງານຕ່າງໆ, ຂົງເຂດການເມືອງ, ຄວາມໝັ້ນຄົງ, ເສດຖະກິດສັງຄົມ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ບັນຫາອື່ນໆ ເພື່ອສະໜອງຂໍ້ມູນນຳສະເໜີ ແລະ ລາຍງານໃຫ້ແກ່ຂັ້ນເທິງ ໃນການດຳເນີນ ແລະ ແກ້ໄຂວຽກງານຕ່າງໆ ໃນຂົງເຂດປ້ອງກັນຄວາມສະຫງົບ ແລະ ຂົງເຂດອື່ນໆທີ່ກ່ຽວຂ້ອງ ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິຜົນ ແລະ ທັນກັບສະພາບການ, ຄົ້ນຄວ້າສ້າງແຜນເຄື່ອນໄຫວ ຄະນະຫ້ອງການ ໄດ້ຖືສຳຄັນ ແລະ ເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄິດໃຫ້ນາຍ ແລະ ພົນຕຳຫຼວດທີ່ນອນຢູ່ໃນຄວາມຮັບຜິດຊອບ ດ້ວຍຫຼາຍຮູບແບບ, ຫຼາຍວິທີ ເພື່ອເຮັດໃຫ້ເຂົາເຈົ້າມີຄຸນທາດການເມືອງໜັກແໜ້ນ, ມີສະຕິຕໍ່ການຈັດຕັ້ງ, ມີລະບຽບວິໄນຢ່າງເຂັ້ມງວດ, ມີຄວາມອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາແນວທາງນະໂຍບາຍຂອງພາກລັດຢ່າງຖືກຕ້ອງ, ດ້ວຍການຈັດຕັ້ງຮ່ຳຮຽນ, ຄົ້ນຄວ້າເຊື່ອມຊຶມມະຕິ, ຄຳສັ່ງ, ຄຳແນະນຳ, ກົດລະບຽບຂອງພັກ, ກົດໝາຍຂອງລັດ, ລະບຽບຂອງກຳລັງ ແລະ ນິຕິກຳທີ່ກ່ຽວຂ້ອງ. ຫ້ອງການໄດ້ຮັບການປັບປຸງທາງດ້ານກົງຈັກການຈັດຕັ້ງຢ່າງຕໍ່ເນື່ອງ, ໄດ້ຮັບການປະກອບບັນຈຸສັບຊ້ອນບຸກຄະລາກອນທີ່ມີຄວາມຮູ້, ຄວາມສາມາດ, ປະສົບການເຂົ້າແຕ່ລະຕຳແໜ່ງຢ່າງພຽງພໍ, ທັງສ້າງເປັນແຜນພະນັກງານສືບທອດ, ປ່ຽນແທນເປັນແຕ່ລະຮຸ່ນ, ໃຫ້ຄວາມຖືກຕ້ອງສອດຄ່ອງ ແລະ ແທດເໝາະກັບໜ້າທີ່ຕົວຈິງໃນແຕ່ລະໄລຍະ. ປະຕິບັດນະໂຍບາຍບຳລຸງກໍ່ສ້າງ, ຍົກລະດັບນາຍ ແລະ ພົນຕຳຫຼວດ, ການເລື່ອນຊັ້ນໜ້າທີ່ຕຳແໜ່ງ ແລະ ຮັບອຸດໜູນບຳນານຕາມລະບຽບການ. ວຽກງານເລຂານຸການ ເອົາໃຈໃສ່ຕິດຕາມ ແລະ ສ້າງແຜນເຄື່ອນໄຫວວຽກງານຕ່າງໆ ໃຫ້ແກ່ການນຳກອງບັນຊາການ, ຄະນະພັກ, ຄະນະກອງ ໃຫ້ສອດຄ່ອງກັບແຜນການຂອງກະຊວງ, ແຂວງ ແລະ ແທດເໝາະກັບສະພາບການຕົວຈິງຂອງກົມກອງ, ເປັນເຈົ້າການຕິດຕາມ ແລະ ປະສານສົມທົບພາກສ່ວນທີ່ກ່ຽວຂ້ອງ, ສ້າງເງື່ອນໄຂອຳນວຍຄວາມສະດວກ, ທັງຮັບປະກັນຄວາມປອດໄພຮອບດ້ານ ໃຫ້ແກ່ການນຳ, ເຄື່ອນໄຫວວຽກງານຢູ່ພາຍໃນແຂວງ ແລະ ຕ່າງປະເທດ, ເອົາໃຈໃສ່ກວດກາຕິດຕາມເອກະສານຜ່ານປະຕູດຽວ, ຄົ້ນຄວ້າ, ກວດແກ້, ຮຽບຮຽງເອກະສານ ໃຫ້ຮັບປະກັນຄວາມຖືກຕ້ອງທາງດ້ານນິຕິກຳ, ເນື້ອໃນ, ຫຼັກການ ແລະ ລະບຽບເອກະສານທາງລັດຖະການ ກ່ອນເຂົ້າລາຍງານຂໍທິດນຳຈາກຂັ້ນເທິງ, ເອົາໃຈໃສ່ປົກປັກຮັກສາກາປະທັບຂອງການນຳ, ບໍ່ໃຫ້ຕົກເຮ່ຍເສຍຫາຍ ແລະ ຮັກສາຄວາມລັບເອກະສານໄດ້ເປັນຢ່າງດີ, ໄດ້ປະສານສົມທົບກັບກົມກອງ, ຂະແໜງການກ່ຽວຂ້ອງ ໃນໜຶ່ງປີຜ່ານມາ, ສາມາດກວດແກ້ຮຽບຮຽງເອກະສານຂໍລາຍເຊັນຄະນະພັກ, ຄະນະກອງບັນຊາການ ປກສ ແຂວງໄດ້ຈຳນວນ 7,890 ສະບັບ, ເອກະສານຂາເຂົ້າຂາອອກລວມທັງໝົດ 9,441 ສະບັບ, ຮັບເອກະສານຂາເຂົ້າ 5,335 ສະບັບ, ເອກະສານຂາອອກໄດ້ 4,106 ສະບັບ ແລະ ວຽກງານອື່ນໆກໍມີຜົນສຳເລັດເຊັ່ນດຽວກັນ.